ຕອນນີ້ແມ່ເຖົ້າແພດເຮົາສຳພາດເນາະ ເລົ່າປະຫວັດ ສຳພາດເລົ່າປະຫວັດໃຫ້ທາງນ້ອງຊາຍຟັງ ພີ່ນ້ອງເອີຍ. ຖືວ່າຕອນນີ້ກະທາງນ້ອງໆເພິ່ນໄດ້ຊື້ນ້ຳອັດລົມເນາະ ແລ້ວກະສາລີນີ້ແບ່ງປັນພີ່ນ້ອງພໍ່ຕ້ອງ. ລູກມາເອົາອັນນີ້ໄດ້ໄປ ເອົາປະນຳລຸ່ມກໍໄດ້ບໍ່? ເອົາໃຫ້ ອັນນີ້ໃຫ້ເຂົາເຈົ້າແບ່ງກັນກິນ. ອັນນີ້ມັນໂຕອັນ ເຮົາກິນໄດ້ບໍ່ ເອັມຮ້ອຍນີ້? ອໍ ກະບໍ່ຢາກເອົາ ໂດຍ ແມ່ນແຫຼະ ແລ້ວເປັນນ້ຳສົ້ມເອົາເນາະ. ມີເຄື່ອງ ມີແຕ່ເຄື່ອງງາມໆ ພີ່ນ້ອງເນາະ. ເປັນໃຫ້ຊາຍໂສດ ຖືວ່າໃຫ້ບ່າວຄູນ ບ່າວເອກ ບ່າວນຸ່ນນີ້ໂອເຄເລີຍພີ່ນ້ອງເອີຍເນາະ. ນີ້ກໍມີຂອງຢູ່ຂອງກິນ ຂອບອົກຂອບໃຈນຳນ້ອງທັງສອງເດີ. ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ມື້ນີ້ເພິ່ນກໍມາເບິ່ງທາງພີ່ນ້ອງເອີຍເນາະ ວ່າພໍ່ຕົງເລື່ອງເຮົາຂາດເຂີນ ມີຄວາມຕ້ອງການຫຍັງ ພໍຈະໄດ້ເປັນແຫ່ງທາງໜຶ່ງເນາະ ທີ່ວ່າຊ່ວຍກັນລະດົມທາງ FC ທາງຜູ້ໃຈບຸນມາຊ່ວຍກັນຄົນລະເລັກຄົນລະນ້ອຍກັນຈັ່ງຊີ້ແຫຼະພີ່ນ້ອງເອີຍ. ຄວາມຮັກຂອງສອງເຮົາ ເໝືອນລົມພັດເປົ່າ ໂຫຍມາແລ້ວກໍຜ່ານໄປ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ໂອ້ຍ ພີ່ນ້ອງເອີຍ ດີໃຈພີ່ນ້ອງເອີຍ. ຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳກຽມຕ້ອນຮັບພະເອກເນາະ ຫຼືວ່ານັກສະແດງຊ່ອງຂອງບ່າວບຸນນຳ ໃນເມື່ອ ໂອ້ ຫຼາຍປີພີ່ນ້ອງ ນັບແຕ່ພຸ້ນນະ ນັບແຕ່ປີ 2015 ມາພີ່ນ້ອງເອີຍເນາະ. 2015 ມາພຸ້ນໃດ໋ພີ່ນ້ອງ 15 16 16 17 18 19 20 21 22 23 24 25 26 9 10 11 10 ກວ່າປີພີ່ນ້ອງ ບໍ່ໄດ້ພົບບໍ່ໄດ້ພໍ້ກັນ. ມາມື້ນີ້ພີ່ນ້ອງເອີຍ ຖືວ່ານ້ອງສອນໄຊເນາະພີ່ນ້ອງເນາະ ເພິ່ນກໍມີເຟສບຸກພີ່ນ້ອງເອີຍເນາະ ຫຼືວ່າເພຈ ຝາກຕິດຕາມເພິ່ນເດີພີ່ນ້ອງເນາະ. ກໍຖືວ່າຄົນຕິດຕາມຢູ່ໝື່ນປາຍກວ່າຄົນລະ ຕອນນີ້ກໍຖືວ່ານ້ອງສອນໄຊອິນດີ້ເນາະ. ຕາມທີ່ວ່າການເລົ່າເລື່ອງປະຫວັດທີ່ຜ່ານມາພີ່ນ້ອງເອີຍ ກໍຖືວ່າອີຫຼາກອີເຫຼືອນຳກັນພີ່ນ້ອງ ສ້າງຕົວຕົນເນາະ ກໍຖືວ່າເປັນນັກສະແດງໃຫ້ບ່າວບຸນນຳຈົນເຖິງປັດຈຸບັນນີ້. ຫຼັງຈາກໄດ້ສະແດງປະມານສອງສາມຜົນງານເນາະພີ່ນ້ອງເນາະ ຜົນງານທີ່ເດັ່ນນັ້ນກໍຄືເພງ ບໍ່ແມ່ນເຮົາບໍ່ແມ່ນຄູ່ພີ່ນ້ອງເນາະ ຈາກການປະພັນຂອງນ້ອງສອນໄຊ ແລ້ວກໍຮ້ອງໂດຍນ້ອງສອນໄຊພີ່ນ້ອງເອີຍເນາະ ຕັດຕໍ່ພາບຖ່າຍທຳອີ່ຫຍັງຕ່າງ ເບຍຊ້າງເນາະ ບ່າວເບຍຊ້າງ ແລ້ວກໍທີມງານສະແດງຢູ່ທາງວັງວຽງພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ນັກຮ້ອງເນາະ ກັບ ຫຼືວ່າເປັນພະເອກຫັ້ນລະພີ່ນ້ອງເອີຍ ກໍຈະມາຢາມບ່າວບຸນນຳເນາະ ບ່າວບຸນນຳກໍຈະໄດ້ກຽມຕ້ອນຮັບກັບສູ່. ບໍ່ໜ້າເຊື່ອພີ່ນ້ອງເອີຍ ຈັ່ງຊີ້ແຫຼະພີ່ນ້ອງ ວ່າເລື່ອງທຸກສິ່ງທຸກຢ່າງທີ່ເຮົາສ້າງນະ ມັນບໍ່ເຫັນພຽງແຕ່ມື້ນີ້ມື້ອື່ນພີ່ນ້ອງ. ຫຼັງຈາກການສະແດງໃນຄັ້ງນັ້ນເນາະ ກໍບໍ່ໄດ້ເຕີບໂຕອີ່ຫຍັງດອກພີ່ນ້ອງເອີຍ ກໍຖືວ່າຫຼັງຈາກສະແດງແລ້ວອີ່ຫຍັງຕ່າງກໍຕ່າງຄົນກໍຕ່າງແຍກຍ້າຍກັນໄປທຳມາຫາກິນພີ່ນ້ອງ ໄປສ້າງເນື້ອສ້າງຕົວຂອງໃຜຂອງມັນ. ຕອນນີ້ເພິ່ນກັບມາໃນຄັ້ງນີ້ກໍຖືວ່າສົມກັບວ່າເຮົາບໍ່ແມ່ນຄູ່ພີ່ນ້ອງເນາະ. ກໍຖືວ່າເມື່ອກ່ອນເພິ່ນກໍໄດ້ແຕ່ງງານກັບນາງເອກເນາະ ແຕ່ງງານແລ້ວກໍມີລູກຜູ້ໜຶ່ງ ແຕ່ຕອນນີ້ເພິ່ນກໍໄດ້ປະໄດ້ຮ້າງກັນແລ້ວພີ່ນ້ອງເອີຍ ໜ້າຈະເປັນໂສດຢູ່ຕອນນີ້ເນາະ. ແລ້ວກໍຈະໃຫ້ທຸກຄົນໄດ້ເບິ່ງວ່າເພິ່ນຈະເປັນແບບໃດອີ່ຫຍັງຕ່າງເນາະ ເພາະວ່າ ໂອ້ ພີ່ນ້ອງເອີຍ ເພິ່ນກໍຕອນນີ້ກໍມີການງານໜ້າທີ່ທີ່ໜັກແໜ້ນເດ້ ຢູ່ທາງນະຄອນຫຼວງວຽງຈັນເນາະ ເປັນຄູສອນ ເປັນອາຈານສອນ ບໍ່ແມ່ນຄູສອນພີ່ນ້ອງ ເປັນອາຈານສອນພາສາຈີນພີ່ນ້ອງເນາະ. ກໍຖືວ່າປະສົບຜົນສຳເລັດອັນໃຫຍ່ຫຼວງພີ່ນ້ອງເອີຍ. ມື້ນີ້ເພິ່ນກະຈະມາຢາມເນາະ ຕາມບ່າວບຸນນຳໄດ້ສ່ອງເຟສໄປເບິ່ງແລ້ວ ໂອ້ ມີຮອດລົດໃຫຍ່ແລ້ວເດ້ພີ່ນ້ອງເອີຍ ດຽວນີ້ນະ. ກໍຖືວ່າຈະແມ່ນລົດຫຍັງ ດຽວໄປເບິ່ງນຳກັນພີ່ນ້ອງເນາະ. ກໍຖືວ່າດີໃຈພີ່ນ້ອງເອີຍ ທີ່ວ່ານ້ອງນຸ່ງບໍ່ປະບໍ່ຖິ້ມ ທີມງານບໍ່ປະບໍ່ຖິ້ມ. ມື້ນີ້ກໍໄດ້ມາຢ້ຽມຢາມຖາມຂ່າວ ເພິ່ນກໍກຽມເຄື່ອງກຽມອີ່ຫຍັງໄປ ມາຕ້ອນພີ່ນ້ອງເຜົ່າທອງເຫຼືອງແດ່ພີ່ນ້ອງເອີຍ ເນາະ. ກ່ອນຈະໄດ້ຕ້ອນຮັບເພິ່ນນັ້ນ ຕອນຈະເຫັນເພິ່ນ ຕອນເພິ່ນມານັ້ນ ພີ່ນ້ອງເຮົາໄປເບິ່ງເພງນີ້ເນາະ ຝາກໄລຝາກແຊແດ່ເດີ ເພງຂອງເພິ່ນໃນເມື່ອ 10 ປີກວ່າທີ່ແລ້ວພີ່ນ້ອງເນາະ. 10 ປີທີ່ແລ້ວພຸ້ນແຫຼະພີ່ນ້ອງເອີຍ. ກໍຖືວ່າ ຈາກການປະພັນ ແລະກໍຮ້ອງເອງຂອງບ່າວສອນໄຊອິນດີ້ເນາະ ກັບບົດເພງ ເຮົາບໍ່ແມ່ນຄູ່ ພີ່ນ້ອງເນາະ. ໄປຮັບຊົມນຳກັນ ພີ່ນ້ອງເອີຍ. ຄວາມຮັກຂອງສອງເຮົາ ເໝືອນລົມພັດເປົ່າ ໂຫຍມາແລ້ວກໍຜ່ານໄປ. ເຄີຍຮັກກັນແຕ່ ມໍປາຍ ບໍ່ມີຄວາມໝາຍ ສຸດທ້າຍກໍຕ້ອງແຍກທາງ. ເຖິງຊິຫ່າງກັນມາຫຼາຍປີ ເຖິງຊິດີ ແຕ່ກໍມີສິ່ງທີ່ແຍກເຮົາ. ຍ້ອນຟ້າສະຫວັນນັ້ນສ້າງເຮົາມາບໍ່ໃຫ້ຄູ່ກັນ ຂີດເສັ້ນທາງຮັກເຮົານັ້ນໃຫ້ເປັນເສັ້ນຂະໜານ ພົບກັນແລ້ວຕ້ອງຈາກລາ. ຕ່າງຝ່າຍກໍເຈັບ ຕ່າງຝ່າຍກໍເຫງົາ ແຕ່ຊິບໍ່ໂທດໃຜດອກນາ ຊິຄິດເສຍວ່າບຸນທີ່ເຮົາສ້າງມາບໍ່ເຖິງກັນ. ໂອ້ ໂອ້ ເຖິງຊິຫ່າງກັນມາຫຼາຍປີ ເຖິງຊິດີ ແຕ່ກໍມີສິ່ງທີ່ແຍກເຮົາ. ຍ້ອນຟ້າສະຫວັນນັ້ນສ້າງເຮົາມາບໍ່ໃຫ້ຄູ່ກັນ ຂີດເສັ້ນທາງຮັກເຮົານັ້ນໃຫ້ເປັນເສັ້ນຂະໜານ ພົບກັນແລ້ວຕ້ອງຈາກລາ. ຕ່າງຝ່າຍກໍເຈັບ ຕ່າງຝ່າຍກໍເຫງົາ ແຕ່ຊິບໍ່ໂທດໃຜດອກນາ ຊິຄິດເສຍວ່າບຸນທີ່ເຮົາສ້າງມາບໍ່ເຖິງກັນ. ເຖິງຊິຫ່າງກັນພຽງໃດກໍຕ້ອງຈາກລາ ຕ້ອງເສຍນ້ຳຕາ ເພາະເຮົາບໍ່ແມ່ນເນື້ອຄູ່. ໂອເຄ ພີ່ນ້ອງເນາະ ຫຼັງຈາກທີ່ວ່າກະກຽມຫຍັງຕ່າງ ເຮົາກໍໄປມາຮອດຕະຫຼາດລະ ຈະໄດ້ໄປຊື້ຂອງຢູ່ຂອງກິນ ກຽມຕ້ອນຮັບພະເອກຊ່ອງເຮົາ ພີ່ນ້ອງເອີຍເນາະ. ເພິ່ນຢາກກິນແບບອັນທຳມະຊາດ ເພິ່ນເຮົານີ້ ອັນນີ້ກໍມີໝໍ້ ມີໝໍ້ ມີຫຍັງຕ່າງເນາະ. ກຽມ ຈະເອົາໄປຄົວກິນຢູ່ທີ່ບ້ານບ່າວບຸນນຳ ພີ່ນ້ອງເອີຍ. ໂອ້ ໂອ້ ສະບາຍເລີ ສະບາຍເລີ. ປ້າ ຊິເອົາຫຍັງເນາະໄປຕ້ອນກັນນີ້ ເບິ່ງເດີ ມີຫຍັງເດ້. ອັນນີ້ໄວ້ປູກເດ້ນີ້ນະເນາະ ໄວ້ປູກ. ນີ້ພີ່ນ້ອງເອີຍ ຖ້າວ່າທ່ານໃດທີ່ໄດ້ມາຢ້ຽມຢາມພີ່ນ້ອງເຜົ່າທົ່ງເຫຼືອງເນາະ ກໍຖືວ່າຢູ່ໃກ້ຄຽງນີ້ກໍຈະມີຕະຫຼາດເນາະ ຂາຍອາຫານແບບທຳມະຊາດເລີຍພີ່ນ້ອງ ຈັ່ງຊີ້ແຫຼະເນາະ ຈະມີຊີ້ນ ມີຫຼາຍໆຢ່າງ. ເອີ ມີໜູບໍ່? ບໍ່ມີ ບໍ່ມີ. ມີສອງຄົນນະ ມາສົກໜູ ນະ. ຊັ້ນນີ້ເຮົາກະຊິເອົາຊະໄດເນາະ ເອົາຫຍັງໄປສູ່ເຂົາເຈົ້າກິນ. ເບິ່ງ ອັນນີ້ໄວ້ເຮົາປູກເດ້ເນາະ. ມັດເທົ່າໃດນີ້? ມັດ 50 ມັດ 50 ນະ ເຮັດແຈ່ວກິນເນາະພີ່ນ້ອງເນາະ. ເບິ່ງຊັ້ນເຮົາກຽມນັ້ນບໍ່ ອັນນີ້ມັນສົມໝູເນາະ ສົມໜັງ ສົມໜັງເນາະ. ຖົງເທົ່າໃດນີ້? ຖົງ 50 ພັນ ຖົງ 50. ໂອເຄ ເຮົາຊິໄດ້ກຽມເບິ່ງ ເອົາ ປ້າ ນ້ອງນົກ ເຮັດແນວໃດມັນຊິງ່າຍ ອາຫານນີ້ ແນວທຳມະຊາດນີ້ ເຮົາມັນໄດ້ຊື້ຊ່ວຍກັນຄົນລະຮ້ານ ຄົນລະຮ້ານນີ້ເດີ. ເລີ່ມ ຄົກເນາະ ເອົາໄປແລ້ວເນາະ. ອັນນີ້ເຮົາກະຂົມແດ່ນະຫື? ອັນນີ້ກະຂົມແດ່ ແຕ່ວ່າຫາກຂົມແຊບອັນນີ້ນະ ຂົມຫຼາຍ ບໍ່ຄືອັນໂຕນຢູ່ປ່າ ຢູ່ປ່າຂົມຫຼາຍ. ອັນນີ້ກະຂົມແຊບ ນະ. ລາວຊິເອົາແບບໃດວະ? ມາ ເອົາອັນນີ້ມັດໜຶ່ງເດີ ເອົາໄວ້ມັດໜຶ່ງ ອັນນີ້ມັດໜຶ່ງ ເອົາມັດໃຫຍ່ອະ. ອັນນີ້ຂອງເອື້ອຍເນາະ. ໃສ່ອັນນີ້ອັນໜຶ່ງນີ້ ເອົາແຕ່ນ້ອງຊິເລືອກເອົາ. ແລ້ວກໍເບິ່ງອັນນີ້ນີ້ ເບິ່ງອັນນີ້ນີ້ ໜ້າຈະເປັນສະຄານ ໂຕໃດສະຄານຊີ້ນນີ້? ເບິ່ງເລືອກ ຂອງລາວຫຸ່ນ ມີຂອງຂ້ອຍມີແຕ່ອັນນີ້ ອັນນີ້. ອໍ ເນີ ອັນນີ້ຂອງເອື້ອຍພອນເນີ. ແມ່ນ. ໂຕໃດເອື້ອຍ ສະຄານຊີ້ນນີ້ ຊິພາກັນໄປເຮັດເອາະຢູ່. ຍັງເລືອກໂຕອັນທີ່ບໍ່ໄດ້ຄາຍອອກຫາສານ. ບໍ່ແມ່ນ ເລືອກແຕ່ເປື່ອຍໆແຫຼະ. ມັນຄືວ່າມັ່ງແທ້ວ່າ. ມັ່ງ ເບິ່ງ ນີ້ ນີ້ ມັນບໍ່ມັ່ງ ນີ້ ນີ້. ໂອເຄເນາະ ເອົາຂອງເພິ່ນເລືອກຫັ້ນແຫຼະ. ອັນໜຶ່ງ ອັນນີ້ຂອງນີ້ນະ. ມັດເທົ່າໃດນີ້? 50 ເອົາມັດໜຶ່ງ. ມະເຂືອນີ້ຖົງເທົ່າໃດນີ້? ເອົາໃສ່ອອກກໍໄດ້ເນາະ ນ້ອງນົກເນາະ. ໂອເຄ ເປັນ 60. ເອົາ ອັນນີ້ຂອງເອື້ອຍພອນເດີ. ເອົາອັນນີ້ໄປຕຳເນາະ. ເອີ ນ້ຳບັກຫຸ່ງນະເນາະ. ບໍ່ມີບັກຫຸ່ງ. ເອົາໝາກແຕງນີ້ໄປຕຳເອົາ ເອົາຕື່ມແມ່ເນາະ. ເອົາຖົງດຽວພໍແລ້ວບໍ່ ໝາກແຕງ? ເອົາຕື່ມຖົງໜຶ່ງເນາະ ຢ້ານບໍ່ພໍກິນ. ເອື້ອຍພອນ ບາດນີ້ຊິເອົາ ອັນນີ້ຂອງເອື້ອຍພອນເນາະ ໃສ່ໂຕນີ້ ອັນນີ້ໃສ່ໂຕນີ້. ໂອ້ ຝັ່ງນີ້ບໍ່ໄດ້ຊ່ວຍຊ້ຳເນາະ ຊິຊ່ວຍຫຍັງອັນນີ້ນະ? ຊ່ວຍຫຍັງອັນນີ້? ອັນນີ້ມັນຖົງເທົ່າໃດ? ຖົງລະແສນ. ໂອເຄ ແສນໝົດເນາະ. ເອີ ເອົາຖົງ 50 ໂອເຄ ເອົາໂຕນີ້ ເອົາ ໜຶ່ງ ສອງ ສາມ ສີ່ ເອົາ ຊ່ວຍກັນ ຊ່ວຍກັນໝົດສູ່ຮ້ານເລີຍ ຈັ່ງຊີ້ແຫຼະ. ຈ່າຍມາເທື່ອລະອັນເລີຍ. ເບິ່ງ ອັນນີ້ເນາະ ເບິ່ງ ອັນນີ້ມາທາງນີ້ເດີນ້ອງເດີ ອັນນີ້ ແລ້ວກໍ ໂອ້ ນີ້ ຖົງນີ້ 50 ເນາະ ເອົາເຜັດເອາະກິນ. ແລ້ວກໍມີອີ່ຫຍັງແດ່ບາດນີ້ ໝົດແລ້ວບໍ່? ເອີ ຍົກຂຶ້ນເລີຍ. ສົ້ມໜັງໝູປ່າ ສົ້ມໜັງໝູປ່າ. ຖົງເທົ່າໃດນີ້ນະ? 50 ເນາະ. ເອົາຖົງໜຶ່ງເນາະ. ໂອເຄ ເງິນພໍ ຄັນບໍ່ພໍໂອນໄດ້ເນາະ ໂອນໄດ້ບໍ່? ໂອ້ໂທ້ ແມ່ຄ້າເຮົາທັນສະໄໝແລ້ວພີ່ນ້ອງເອີຍ ດຽວນີ້. ແມ່ຄ້າທັນສະໄໝແລ້ວ. ນັ້ນນະ ເອົາຂອງອ້າຍອຸ່ນກໍໄດ້ 50. ອ້າວ ເຈົ້າ ສະບາຍດີ. ເດີນທາງໄປນະຄອນຫຼວງເນາະ. ເດີນທາງປອດໄພ. ໂອເຄ ໝົດແລ້ວເນາະ ບັດນີ້ເນາະ. ບັກແຕງເອົາແລ້ວບໍ່? ໂອເຄ ພີ່ນ້ອງເອີຍ ນີ້ ເອົາກິນແບບທຳມະຊາດກັນເລີຍມື້ນີ້. ຍັງຜັກຫອມບັດນີ້ເນາະ. ຜັກຫອມນີ້ສະແດງວ່າເອົາຢູ່ໃສ? ໄປຊື້ຢູ່ເຂດອັນນັ້ນເອົາບໍ? ເຂົ້ານາງດາວເນາະ. ໂອເຄ. ໄປກັນເລີ່ມ ຂໍພະຍາຍາມ. ພີ່ນ້ອງເອີຍ ເດີນທາງກັນບັດນີ້ເນາະ. ຖືວ່າຕອນນີ້ເນາະ ກໍຖືວ່ານ້ອງຊາຍສອນໄຊກໍມາຮອດມາເຖິງແລ້ວ ພີ່ນ້ອງເອີຍ. ດີອົກດີໃຈມາຮອດມາເຖິງກັນ. ເອົາໄປຈອດທາງໜ້າເລີຍກໍໄດ້ເນາະ. ຊັ້ນບໍ? ໄດ້. ແລ້ວເຮືອນເຂົາເຈົ້າຢູ່ລຸ່ມ. ອໍ ອັນນີ້ແມ່ນເປັນ ອ້າຍນອນນີ້ແຫຼະ. ອ້າຍນອນປະຈຳຢູ່ນີ້ ບ່ອນນອນ. ອັນນີ້ເປັນໂຮງງານຜະລິດຢາເຮົາ. ນີ້ພີ່ນ້ອງເອີຍ ຮອດແລ້ວບາດນີ້. ພໍດີອ້າຍກີແກ້ວເພິ່ນກໍມາກໍ ອ້າຍກີແກ້ວເພິ່ນຢູ່ພະແນກການເງິນແຂວງໄຊຍະເຮົານີ້ແຫຼະ. ໂອ້ ເພິ່ນກໍເປັນທີມງານຢູທູບເຮົານີ້ແຫຼະ. ພີ່ນ້ອງເອີຍ ພະແນກການເງິນແຂວງໄຊຍະບູລີ. ວ້າວ ມາຮອດມາເຖິງແລ້ວ. ໂອ້ ລົດງາມພີ່ນ້ອງເອີຍ 4477 ງາມ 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 ງາມ. ສະບາຍດີ. ໂດຍ ສະບາຍດີນ້ອງ. ໂອ້ ເປັນຈັ່ງໃດ? ສະບາຍດີ ສະບາຍດີ. ບໍ່ເຫັນໜ້າເຫັນຕາກັນ. ແມ່ນລະ. ມັນຫຼາຍປີ ເກືອບຮອດ 10 ກວ່າປີແລ້ວເນາະ. ພີ່ນ້ອງເອີຍ ນີ້ມາຮອດມາເຖິງ. ເຮົາຂຶ້ນມາຈາກລົງປານນີ້ເນາະ. ອໍ ໂດຍ ເລື່ອງອັນ ຫຼືວ່າເຮົາລົງໄປໃຫ້ເຂົາເຈົ້າຕອນນີ້ເລີຍບໍ່? ຊ່ວຍກັນ. ເອົາລົງໄປບໍ່? ໄດ້. ກະເທີນບໍ່? ຍາກບໍ່? ວ່າ ໄປ ວ່ານັ້ນລະ ລົງປານນີ້ເລີຍເນາະ. ອໍ ໂດຍ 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 ໄດ້ ໄດ້ ໄດ້. ນີ້ເນາະ ລົງທາງນີ້ເດີ. ລົງນີ້ບໍ່? ໄປເບິ່ງ. ສ່ວນນ້ອງນົກກໍອອກໄປຄົວກິນຢູ່ເຮືອນຖ້າ ພີ່ນ້ອງເອີຍເນາະ. ເພາະວ່າມື້ນີ້ກໍດີໃຈທີ່ໄດ້ທັງນ້ອງຊາຍທັງສອງ ເພິ່ນມາກິນເຂົ້າກິນນ້ຳນຳ ແລ້ວກໍມີອ້າຍກີແກ້ວເນາະ ເພິ່ນກໍຢູ່ລຸ່ມພຸ້ນລະ. ເພິ່ນກໍຊິໄປກິນເຂົ້າກິນນ້ຳນຳກັນ ພີ່ນ້ອງເອີຍ. ດີໃຈ ດີໃຈ. ຕົກຕົ້ນໄມ້ບໍ່? ໂອ້ ຕົກຕົ້ນໄມ້ ຕົກຕົ້ນໄມ້. ຕົກຈາກສູງ ຕົກຕົ້ນສູງ. ຕອນນີ້ແມ່ເຖົ້າແພດເຮົາສຳພາດເນາະ. ເລົ່າປະຫວັດ. ສຳພາດເລົ່າປະຫວັດໃຫ້ທາງນ້ອງຊາຍຟັງ ພີ່ນ້ອງເອີຍ. ເປັນແມ່ເພັດວ່າຊັ້ນ ແມ່ເພັດໃສນະ? ບໍ່ຮູ້ເລີຍ. ເອົ້າ ຈັ່ງຊັ້ນແຫຼະເນາະ ພີ່ນ້ອງເນາະ ເພາະວ່າໂຈນຜູ້ທີ່ວ່າມາລັກເຄື່ອງລັກຂອງກໍໃຈບາບແທ້ວ່າເນາະ. ໂອ້ ແມ່ນໆ ໄຕ່ຕົ້ນເພິ່ນເດ້ ເພາະວ່າເພິ່ນເວົ້າມານີ້ນີ້ ຕາມທີ່ວ່າສັງເກດແນວ ສັງເກດເບິ່ງແລ້ວນີ້ແມ່ນເພິ່ນເປັນຫ່ວງຜ້າເພິ່ນຫຼາຍສຸດ. ແມ່ນໆ ຄືຊິແມ່ນເປັນສິ່ງທີ່ວ່າຜູກພັນກັບເພິ່ນເນາະ. ແມ່ນ. ເຄີຍໃຊ້ຫາຢູ່ຫາກິນມາແຕ່ເກົ່າແຕ່ເດີມແມ່ນບໍ່? ແມ່ນ. ເປັນເຄື່ອງທີ່ຕິດໂຕເພິ່ນມາເລີຍແມ່ນບໍ່? ແມ່ນ. ໂອ້ ສົມພໍເພິ່ນເບິ່ງ ຄືວ່າເຊົາໆນີ້ເວົ້າຫາຜ້າລາວ. ລູກມັນ. ລູກມັນ. ເປັນເງິນເປັນຄຳກໍບໍ່ສຳຄັນກວ່າຜ້າເປັນມີດເນາະ ທີ່ວ່າໃຊ້ຊີວິດຢູ່ໃນ ເຄື່ອງເພິ່ນຮັກ. ດຽວນີ້ຍົນໄປບໍ່ໄດ້ ຄັນໄປໄດ້ນະ ລາວໄປປ່າແລ້ວນີ້ ລາວໄປໃສບໍ່ໄດ້. ຈັ່ງໃດ ແມ່ນແຫຼະ ຈັ່ງໃດເອົາເຄື່ອງມາໃຫ້ເດີ ຈັ່ງໃດເອົາໝີ່ມາໃຫ້ເດີ. ເອົາ ເພາະພວກເຮົາກໍເອົາເຄື່ອງອີ່ຫຍັງຕ່າງຢູ່ເທິງພຸ້ນເນາະ ພີ່ນ້ອງເນາະ. ບັດນັ້ນກໍຊິແບ່ງຢາຍເພິ່ນ ພີ່ນ້ອງເອີຍ. ບາດນີ້ຊິຂຶ້ນໄປຢາມກັນ ພີ່ນ້ອງ. ພຸ້ນ ອ້າຍກີແກ້ວ ຄົນລະໜ້າທີ່ກັນ ພີ່ນ້ອງເອີຍ. ຖືວ່າຕອນນີ້ກະທາງນ້ອງໆເພິ່ນໄດ້ຊື້ນ້ຳອັດລົມເນາະ ແລ້ວກະສາລີນີ້ ແບ່ງປັນພີ່ນ້ອງພໍ່ຕ້ອງ. ລົກມາເອົາອັນນີ້ໄດ້ໄປ. ເອົາປະນຳລຸ່ມກໍໄດ້ບໍ່? ເອົາໃຫ້ ອັນນີ້ໃຫ້ເຂົາເຈົ້າແບ່ງກັນກິນ. ໂດຍ ໂດຍ ໂດຍ. ສາລີ ໄດ້ລະ ສາລີເນາະ. ໂອເຄ. ຍ່າງໄປລຸ່ມແລ້ວເອົາປະແລ້ວກໍ ນີ້ພີ່ນ້ອງເອີຍເນາະ ນີ້ແຫຼະລູກຢູ່ ເຂົາເຈົ້າປັນກັນເອງ. ນີ້ແມ່ເຖົ້າມີໃຫ້ແລ້ວ. ອັນນີ້ໃຫ້ແມ່ເຖົ້າເຮົາເນາະ ແມ່ເຖົ້າເຮົາ. ເຈົ້າໄດ້ອອກກິນເຂົ້ານຳກັນເລີຍ. ເອີ ນະ. ໃຫ້ຈັບກ້ອງໃຫ້ບໍ່? ອັນນີ້ມັນໂຕອັນ ເຮົາກິນໄດ້ບໍ່ ເອັມຮ້ອຍນີ້? ອໍ ກະບໍ່ຢາກເອົາ ໂດຍ ແມ່ນແຫຼະ ແລ້ວເປັນນ້ຳສົ້ມເອົາເນາະ ນ້ຳສົ້ມເອັມຮ້ອຍເອົາໄປ. ໂອເຄ ເອົາດຽວພໍລະ ອັນດຽວພໍລະ. ອັນນີ້ຢາຍໃຫ້ແມ່ເຖົ້າອັນທາງທີ່ພີ້ເດີ. ໃຫ້ແມ່ເຖົ້າອີກ ອັນພຸ້ນນະ ເນາະ ໂດຍ ເພິ່ນຢາຍຂະໜົມຢາຍຫຍັງນະ ພີ່ນ້ອງເອີຍເນາະ. ຊື່ແມ່ເຖົ້າຫຍັງເກາະນີ້? ແມ່ເຖົ້າໝີ. ເອົ້າ ແມ່ເຖົ້າໝີ ແມ່ເຖົ້າໝີກິນໄດ້ຢູ່ເດ້ນີ້ເນາະ. ແມ່ນ ໄດ້ ໄດ້. ອັນນີ້ກິນໄດ້ ໂອ້ ບໍ່ແມ່ເຖົ້າ? ແຮງມັກໂລດແຫຼະອັນນັ້ນນະ ອະລ່ອຍເພິ່ນວ່ານະ. ຈິບໆເອົາເດີ. ຝານຊ່ອງເປີດຜູ້ດຽວເດີ. ໃຫ້ສາວລີ ໂອ້ ນີ້ນະ ສາວລີໜ້າຈະກິນໄດ້. ໂອ້ ໂອ້ ກິນບໍ່ໄດ້ ແມ່ນລະ ມີລູກ ແມ່ນລະ. ນີ້ ເຮົາອາຍເພິ່ນນັ້ນ. ອັນລາວມີຜົວນອນຢູ່ເຮືອນກັນຕໍ່. ແມ່ນ ໃຫ້ຜົວລາວເອົາ ເອົາ ຜົວລາວໄຂ່ນີ້ນະ. ແມ່ນແຫຼະ. ເອົາໄວ້ນີ້ເຂົາເຈົ້າຍ້າຍກັນເນາະ. ໂອເຄ. ເອົາຂອງສາລີມາໃຫ້ສາລີກິນເອົາ. ແມ່ນໆ ສາລີ ເອັມຮ້ອຍນ້ອງບໍ່ຕ້ອງກິນເດີ ຢ້ານລູກອອກເດີ. ເຈົ້າຍ້າຍ ຮະ ແຄ່ໜຸ່ມໂສດພຸ້ນກ່ອນ. ໂດຍ ແມ່ນແຫຼະ ໃຫ້ຜົວກິນເດີ ນ້ອງບໍ່ຕ້ອງກິນເດີ. ວ່າສາວລີກະຄົນພໍ່ຕ້ອງເລື່ອງບໍ່? ດຽວນີ້ຫັ້ນ ວ່າຄົນມັນກະແບບຜົວ ຍັງແມ່ນຜົວແທ້ໆ ແລ້ວແມ່ນຜົວເພິ່ນຍັງເຂົ້າຄຸກເປັນຄົນລາວເຮົານີ້ແຫຼະ. ໂອ້. ບໍ່ຕ້ອງກິນເອັມຮ້ອຍເດີ ຢ້ານລູກອອກເດ້. ເຂົ້ານີ້ສ່ວນໃຫຍ່ເປັນເຂົ້າສານເນາະ ອ້າຍເນາະ. ໂດຍ ແມ່ນແຫຼະ ເປັນເຂົ້າສານ ເຂົ້າສານທີ່ວ່າເປັນເຂົ້າໜຽວເນາະ ເຂົ້າເຈົ້າ. ໂດຍ ໂດຍ ເຂົ້າເຈົ້າກໍໄດ້ ເຂົ້າໜຽວກໍດີ. ເຂົ້າເຈົ້າເຂົ້າໜຽວກໍໄດ້ເນາະ. ໂດຍ. ລະດົມທຶນທີມງານເຮົາມາ ຕັ້ງມາດີ 18 ຄົນເນາະ. ໂດຍ ແມ່ນລະ 18 ຄົນທັງໝົດ. ບໍ່ອັນນັ້ນເນາະ ດຽວ ໄວ້ໃຫ້ ແຕ່ວ່າໄໝ້ບໍ່ໄດ້ເກືອບນີ້ນະ. ໂອ້ ໂດຍ ພີ່ນ້ອງເອີຍ ຫຼັງຈາກເລາະເບິ່ງວິຖີຊີວິດແລ້ວ ເພິ່ນກະ ນີ້ ທາງນ້ອງຊາຍທັງສອງເພິ່ນກະມີເຄື່ອງ ມີແຕ່ເຄື່ອງງາມໆ ພີ່ນ້ອງເນາະ. ເປັນໃຫ້ຊາຍໂສດ ຖືວ່າໃຫ້ບ່າວຄູນ ບ່າວເອກ ບ່າວນຸ່ນນີ້ ໂອເຄເລີຍພີ່ນ້ອງເອີຍເນາະ. ນີ້ກະມີຂອງຢູ່ຂອງກິນ ຂອບອົກຂອບໃຈນຳນ້ອງທັງສອງເດີ. ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ມື້ນີ້ເພິ່ນກໍມາເບິ່ງທາງພີ່ນ້ອງເອີຍເນາະ ວ່າພໍ່ຕົງເລື່ອງເຮົາຂາດເຂີນ ມີຄວາມຕ້ອງການຫຍັງ ພໍຈະໄດ້ເປັນແຫ່ງທາງໜຶ່ງເນາະ ທີ່ວ່າຊ່ວຍກັນລະດົມທາງ FC ທາງຜູ້ໃຈບຸນມາຊ່ວຍກັນຄົນລະເລັກຄົນລະນ້ອຍກັນຈັ່ງຊີ້ແຫຼະພີ່ນ້ອງເອີຍ. ຕໍ່ໄປກໍຊິໄດ້ພາເພິ່ນພັກຜ່ອນ ກິນເຂົ້າກິນນ້ຳ ໂອ້ລົມຕາມຄອບຄົວເນາະ ເລົ່າເລື່ອງທຸກເລື່ອງສຸກທີ່ວ່າດຳເນີນກັນມາແຕ່ກີ້ພຸ້ນແຫຼະພີ່ນ້ອງເອີຍ ຈົນເຖິງປັດຈຸບັນເນາະ. ຕອນນີ້ກໍທຸກຄົນກໍຄ່ອນຂ້າງຈະຮອດຈຸດທີ່ເປົ້າໝາຍແລ້ວ ສຳເລັດໄປແລ້ວ. ບັດນີ້ກໍມີແຕ່ເລາະຊ່ວຍເຫຼືອສັງຄົມຈັ່ງຊີ້ແຫຼະພີ່ນ້ອງເອີຍ ຊ່ວຍເຫຼືອສັງຄົມໄປ ສ້າງຄວາມດີໃນສັງຄົມ ສ້າງຄວາມຮັກຄວາມແພງກັນ ເພື່ອເປັນຄວາມສຸກທາງຄອບຄົວ ທາງສ່ວນຕົວ ທາງສັງຄົມ ໄປດ້ວຍກັນພີ່ນ້ອງເອີຍເນາະ. ພິເສດກໍຂອບໃຈພວກນ້ອງທັງສອງຫຼາຍໆ ຂໍໃຫ້ຢູ່ດີມີແຮງ ການເດີນທາງຂໍໃຫ້ຕະຫຼອດປອດໄພ ຊື້ໄດ້ຂາຍໝານ ປາດຖະໜາສິ່ງໃດໃຫ້ມັນໄດ້ດັ່ງຄວາມມຸ່ງມາດປາດຖະໜາ ທຸກສິ່ງທຸກຢ່າງທີ່ເຮັດກໍຂໍໃຫ້ສຳເລັດ ແລະກໍລຸລ່ວງໄປດ້ວຍດີເນາະ. ຈັ່ງຊັ້ນແຫຼະ ຄລິບນີ້ບ່າວບຸນນຳ ແລະກໍທາງນ້ອງທັງສອງກໍຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ພວກເຮົາຂໍກ່າວຄຳວ່າ ສະບາຍດີ ບາຍບາຍພີ່ນ້ອງເອີຍເນາະ.